ຄັນມຶງຢາກໄດ້ລູກຫັ້ນ ເວລາຍາມຄ່ຳໆແລງໆມາແລ້ວ ມຶງເຂົ້ານອນກັບເມຍມຶງຫັ້ນເນາະ ມຶງກໍແກະເຄື່ອງເມຍມຶງອອກໝົດເນາະ. ຫຼັງຈາກແກະເຄື່ອງເມຍມຶງອອກໝົດແລ້ວ ມຶງກໍແກະເຄື່ອງມຶງຫັ້ນອອກໝົດຄືກັນເນາະ. ຈາກນັ້ນມຶງກໍງົມຫາໄດ໋ ງົມຫາຮູໄດ໋ ງົມຫາຮູ ມັນຊິໜີຢູ່ຫວ່າງກາງຫວ່າງຂານີ້. ຄັນມຶງງົມໄປ ມຶງເຫັນຮູແລ້ວ ມຶງຟາດໂລດ. ຄົນເຮົາກໍຄືກັນ ຖ້າຢາກໄດ້ລູກໄດ້ເຕົ້າກໍໃສ່ປຸຍໃຫ້ເມຍ. ໃສ່ຈັ່ງໃດລະ? ກໍເອົາປຸຍຂອງມຶງຫັ້ນຕິ ໄປໃສ່ບ່ອນມຶງຕົບມື້ຄືນນີ້ຫັ້ນ ບ່ອນຮູໂຈ່ງໂປ່ງ. ຜິດຖຽງອີ່ສັງກັນ? ກະທຽນຫັ້ນຕິ ເຮັດອີ່ສັງບໍ່ເຮັດ ຢູ່ບໍ່ຢູ່ກໍມາຕົບຂອງຂ້ອຍຈົນໝຸ່ນເບິດ. ຊ້ຳບໍ່ພໍ ມື້ຄືນນີ້ຍັງເອົາປຸຍມາຍັດໃສ່ອີກ. ອ້າວ ທຽນ ມຶງຄືເຮັດແນວນັ້ນ? ໂອ້ຍ ຂ້ອຍຢາກໄດ້ລູກ ຂ້ອຍກໍເລີຍບຳລຸງລາວ. ເຮີ້ຍ ເຈົ້າໄປຊື້ປຸຍໄດ້ຢູ່ບໍ່? ໄດ້ເຮີ້ຍ. ວ່າແຕ່ເຈົ້າບໍ່ອອກໄປສວນບໍ່ມື້ນີ້? ກໍກຳລັງຊິອອກໄປນີ້ແຫຼະ ຊິໄປໃສ່ປຸຍຕິ ໄດ້ປຸຍມາແລ້ວ. ໄປໆ ຟ້າວໄປ ເອົາແບບຝຸ່ນເດີໄປໃສ່ກ່ອນ ແບບມິດຈັ່ງໃສ່ນຳຫຼັງ. ວ້າຍ ຈັ່ງໃດທຽນ ເຮັດຫຍັງ? ໂອ້ຍ ໃສ່ປຸຍກາເຟອ້າຍ. ວ່າແຕ່ມຶງຫັ້ນ ສິກດົນແລ້ວບໍ່ທຽນ? ກະດົນເຕີບຫັ້ນແລ້ວ ຜົມຂ້ອຍກະຈົນຍາວ ເມຍຂ້ອຍກະເອົາພໍແຮງ. ອ້າວ ມຶງເອົາກັບຜູ້ໃດ? ລູກຜູ້ໃດ? ກະເອົາກັບສາວທິບຫັ້ນເດ ລູກແມ່ທອຍຫັ້ນເດ. ວ່າແຕ່ເມຍກະໄດ້ແລ້ວ ບາດໃດຊິເອົາລູກເອົາເຕົ້າ? ກະຢາກໄດ້ຢູ່ໄດ໋ລະ ແຕ່ມັນບໍ່ທັນມີ ຈັກຊິເຮັດຈັ່ງໃດ. ຢາກໄດ້ລູກຢາກໄດ້ເຕົ້າ ຮູ້ຈັກນອນນຳເຂົາຢູ່ບໍ່ລະ? ບໍ່ນອນນຳເຂົາມັນກະບໍ່ໄດ້ລູກໃດ໋. ກະນອນນຳກັນສູ່ຄືນຢູ່ໄດ໋ລະ ແຕ່ມັນກະບໍ່ເຫັນໄດ້. ມຶງນອນຈັ່ງໃດຈັ່ງວ່າບໍ່ໄດ້ລູກ? ກະນອນຄືຈັ່ງບ້ານຈັ່ງເມືອງເຂົານອນຫັ້ນແຫຼະ ຂ້ອຍກະຫຼັບຕາ ເມຍຂ້ອຍກະຫຼັບຕາ. ເອົ້າ ບັກນີ້ ມຶງນອນຫຼັບຕາຊື່ໆຫັ້ນ ມຶງບໍ່ໄດ້ເຮັດຫຍັງບໍ່ດຽວນີ້? ກະນອນຊື່ໆຫັ້ນຕິ ຊິໃຫ້ຂ້ອຍເຮັດຈັ່ງໃດຊັ້ນ? ໂອ້ຍ ທຽນເອີຍ ສົມວ່າມຶງບວດດົນອີ່ຫຼີເນາະ ຈັ່ງຊັ້ນຈັ່ງໃດມັນຊິໄດ້ລູກ? ແລ້ວຊິໃຫ້ຂ້ອຍເຮັດຈັ່ງໃດຊັ້ນ? ຂ້ອຍບໍ່ເຄີຍຈັກເທື່ອໃດ໋. ມຶງນີ້ກະສົມວ່າບວດດົນບວດນານອີ່ຫຼີເນາະ ບວດຈົນບໍ່ຮູ້ຈັກອີ່ສັງ. ກູຊິບອກວິທີ ຄັນມຶງຢາກໄດ້ລູກຫັ້ນ ເວລາຍາມຄ່ຳໆແລງໆມາແລ້ວ ມຶງເຂົ້ານອນກັບເມຍມຶງຫັ້ນເນາະ ມຶງກະແກະເຄື່ອງເມຍມຶງອອກໝົດເນາະ. ຫຼັງຈາກແກະເຄື່ອງເມຍມຶງອອກໝົດແລ້ວ ມຶງກະແກະເຄື່ອງມຶງຫັ້ນອອກໝົດຄືກັນເນາະ. ຈາກນັ້ນມຶງກະງົມຫາໄດ໋ ງົມຫາຮູໄດ໋ ງົມຫາຮູ ມັນຊິໜີຢູ່ຫວ່າງກາງຫວ່າງຂານີ້. ຄັນມຶງງົມໄປ ມຶງເຫັນຮູແລ້ວ ມຶງຟາດໂລດ. ມັນຄືມາຍາວແທ້ ມີເຈ້ຍບໍ່? ຂ້ອຍຊິຈົດໄວ້ ຂ້ອຍບໍ່ຈື່. ມຶງຊິຫາຈົດຫາແຕ້ມອີ່ສັງເດ ສ່ຳນີ້ນີ້ ມີແຕ່ມຶງແກະເຄື່ອງເມຍມຶງອອກ ແກະເຄື່ອງມຶງອອກໝົດແລ້ວ ມຶງກະງົມຫາຮູ ຮູຢູ່ທາງກາງຢູ່ຫວ່າງຂານີ້. ຄັນມຶງເຫັນຮູແລ້ວ ມຶງກະຟາດໂລດ ຟາດໂລດ. ໂອເຄ ຂ້ອຍຈື່ແລ້ວ. ວ່າແຕ່ເຫັນຮູແລ້ວແມ່ນຟາດໂລດແມ່ນບໍ່? ຢ່າລືມ ຄັນເຫັນຮູແລ້ວຟາດໂລດ ຟາດນຳເຂົ້າ ນຳເຂົ້າຫັ້ນ. ເຈົ້າເປັນຫຍັງທິບ? ເຈົ້າຄືຍ່າງເກ່ງກະເກ່ງກະນັ້ນນະ? ຊິວ່າຂ້ອຍຍ່າງເກ່ງກະເກ່ງກະຈັ່ງໃດ? ຈະຟາດຂອງຂ້ອຍຈົນໝຸ່ນເບິດແລ້ວນີ້. ຈະເປັນບ້າອີ່ຫຍັງ ເອົາຝ່າມືຟາດຂອງຂ້ອຍຢູ່ເບິດຄືນ ຟາດຢູ່ເປະເປະເປະ. ເອົ້າ ໄອ້ຈ່ອຍລາວວ່າຄັນຢາກໄດ້ລູກໃຫ້ຟາດແນວນີ້. ມັນຄົນລະຟາດ ເຂົາແນວອື່ນພຸ້ນຟາດ ບໍ່ແມ່ນຝ່າມືຟາດ. ຂ້ອຍຄຽດໃຫ້ເຈົ້າແລ້ວ. ຊິໃຫ້ຂ້ອຍເອົາຫຍັງຟາດ? ຄັນເອົາຕີນເຮົາກໍເອີ້ນຖີບຕົວະ. ໂອ້ຍ ຕະປຶກ ຂ້ອຍຄຽດໃຫ້ເຈົ້າແລ້ວ. ກູຜິດອີ່ສັງວະ? ໂອ້ຍ ຢູ່ກັບເມຍສອງຄົນ ແຕ່ວ່າເພິ່ນຄຽດເທິງເຮືອນ. ອ້າວ ໄປເຮັດຈັ່ງໃດຈັ່ງວ່າໃຫ້ເມຍຄຽດ? ຂ້ອຍຢາກໄດ້ລູກ ຂ້ອຍກໍເລີຍຟາດລາວເບິດຄືນ. ອ້າວ ສ່ຳມາວ່າຈັ່ງຊັ້ນ. ປົກກະຕິແລ້ວຜູ້ຍິງເຂົາກໍແຮ່ງມັກແຕ່ວ່າຖືກຟາດ. ຂ້ອຍກໍວ່າຢູ່ ຂ້ອຍກໍຟາດລາວເຕັມທີ່ເດ້ ມືຂ້ອຍຈົນແດງ. ຮະ? ມຶງເອົາຫຍັງຟາດດຽວນີ້? ກໍມືຂ້ອຍແຫຼະ ຟາດໃຫ້ລາວເບິດຄືນ ຈົນບໍ່ໄດ້ນອນ. ເອີ ແລ້ວມຶງຟາດໃສ່ເຂົາບັດ? ກໍຟາດນານ້ອຍມູນແມ່ລາວຫັ້ນແຫຼະ. ອ້າວ ຈິບຫາຍ ມັນບໍ່ແມ່ນແນວນັ້ນເດ້. ອັນມຶງນີ້ກໍປຶກເນາະ. ຈັກແຫຼະ ເຂົາໃຫ້ຟາດ ຂ້ອຍກໍຟາດແນ່ເນາະ ແນວຢາກໄດ້ລູກ. ໂອ້ຍ ມຶງຟັງເດີ ກູຊິບອກເດີ. ຄັນເຮົາຢາກໄດ້ລູກຫັ້ນ ບໍ່ແມ່ນໃຫ້ໄປຟາດເຂົາ ເຮົາຕ້ອງບຳລຸງເຂົາ. ບຳລຸງຫຍັງລະ? ເອົາຫົວອາຫານເກືອລາວບໍ? ບໍ່ແມ່ນວ່າໃຫ້ເກືອຫົວອາຫານເດ້ ມຶງຕ້ອງໃສ່ປຸຍໃຫ້ລາວ. ຫັ້ນ ມຶງເຫັນບໍ່ປຸຍ ພືດພັນຕ່າງໆນີ້ ຄັນມັນຊິອອກດອກອອກໝາກນີ້ ມັນຕ້ອງໄດ້ໃສ່ປຸຍໃສ່ຝຸ່ນ ດູແລຮັກສາ. ຄົນເຮົາກໍຄືກັນ ຖ້າຢາກໄດ້ລູກໄດ້ເຕົ້າກໍໃສ່ປຸຍໃຫ້ເມຍ. ໃສ່ຈັ່ງໃດລະ? ກໍເອົາປຸຍຂອງມຶງຫັ້ນຕິ ໄປໃສ່ບ່ອນມຶງຕົບມື້ຄືນນີ້ຫັ້ນ. ແນວນັ້ນບໍ່ອ້າຍ? ເດີ ອ້າຍຊິກັບກ່ອນບັດນີ້. ຢ່າລືມເດ້ ໃສ່ຝຸ່ນໃຫ້ກາເຟແລ້ວກໍຢ່າລືມໃສ່ຝຸ່ນໃຫ້ເມຍເຈົ້າຂອງນຳ. ໂດຍ ຂອບໃຈອ້າຍທີ່ແນະນຳ. ຈື່ໄວ້. ມື້ແລງເຈີກັນເມຍເອີຍ ຂ້ອຍຊິໃສ່ຝຸ່ນໃຫ້ເຈົ້າຄັກໆໂລດ. ບໍ່ໄດ້ ບໍ່ໄດ້ ຈັ່ງໃດຂ້ອຍກໍຊິປະເຈົ້າ ຂ້ອຍຢູ່ນຳເຈົ້າບໍ່ໄດ້ແທ້ໆ. ວ້າຍ ສອງຜົວເມຍນີ້ຜິດຖຽງອີ່ສັງກັນ? ກະທຽນຫັ້ນຕິ ເຮັດອີ່ສັງບໍ່ເຮັດ ຢູ່ບໍ່ຢູ່ກໍມາຕົບຂອງຂ້ອຍຈົນໝຸ່ນເບິດ. ຊ້ຳບໍ່ພໍ ມື້ຄືນນີ້ຍັງເອົາປຸຍມາຍັດໃສ່ອີກ. ອ້າວ ທຽນ ມຶງຄືເຮັດແນວນັ້ນ? ໂອ້ຍ ຂ້ອຍຢາກໄດ້ລູກ ຂ້ອຍກໍເລີຍບຳລຸງລາວ. ບຳລຸງ ມຶງຄືເຮັດຈັ່ງຊັ້ນ? ເອົ້າ ແຕ່ພືດພັນທັນຍາຫານ ຢາກໃຫ້ມັນອອກດອກອອກຜົນກໍຍັງໃສ່ປຸຍ ບັດຄົນເຮົາຢາກໄດ້ລູກ ມັນຊິບໍ່ໃສ່ປຸຍຄືກັນບໍ? ໂອ້ຍ ບັກທຽນ ບັກປຶກ.